ນີ້ບັນຍາກາດຍາມແລງເນາະ. ໂອ້ ຄັກໆໆ ຖືກໃຈຫຼາຍນີ້ ບ້ານນີ້ສຸດຍອດເລີຍທຸກຄົນ. ນີ້ຊິວຂະໜາດເລີຍ ໝູ່ບ້ານນີ້ຄັກອີ່ຫຼີເລີຍທຸກຄົນ. ເຕີ ແຈ່ວຄັກຂະໜາດເລີຍ ເໝາະກັບຕົ້ມໜໍ່ໄມ້ ໜໍ່ໄມ້ຫົກເນາະ. ນີ້ຈ້ຳແຈ່ວກະປິ ແຈ່ວປາແດກ ທາງລາວເໜືອ ສຸດຍອດເລີຍພີ່ນ້ອງ. ນີ້ແຊບຄັກທຸກຄົນ. ໝາກດິນໄມ້ ຫຼືວ່າໝາກດິນຟ້າພີ່ນ້ອງ. ເອົາມາແລ້ວເຮົາກໍຕົ້ມເລີຍ. ນີ້ເບິ່ງນີ້ ປາດໂທ້ ຄັກຂະໜາດເລີຍນະ. ຄັກຂະໜາດເລີຍ ບັນຍາກາດຍາມແລງນະທຸກຄົນ. ຄືບັນຍາກາດຢູ່ໃນໝູ່ບ້ານແຫ່ງນີ້ນະ ໃນຍາມແລງນີ້ແຫຼະທີ່ບັນຍາກາດງາມເນາະ ແລ້ວກໍຄັກເນາະທຸກຄົນ. ຢູ່ໃນໝູ່ບ້ານແຫ່ງນີ້ມີ 100 ກວ່າຫຼັງຄາເຮືອນປະມານນີ້ແຫຼະພີ່ນ້ອງເນາະ. ລາເອັກໄດ້ທັກຖາມກັບຊາວບ້ານເມື່ອກີ້ນີ້ນະເນາະ ກໍຄືລາເອັກກະຍ່າງໄປຫາເພິ່ນ ກະຍ່າງກາຍໜ້າຮ້ານເພິ່ນເນາະ ເພິ່ນກະຕ້ອນຮັບເປັນຢ່າງດີເນາະ ເອົານ້ຳເອົາໃນມາໃຫ້ກິນເນາະ ໂດຍທີ່ວ່າບໍ່ໄດ້ເສຍເງິນເສຍຄຳເລີຍເນາະ. ໂອ້ ນີ້ແຫຼະຄົນລາວເຮົາ ຄົນລາວເຮົາ ຄົນລາວຄົນມີນ້ຳໃຈພີ່ນ້ອງເນາະ. ນີ້ແຫຼະ ເພິ່ນກະເອີ້ນກິນເຂົ້າກິນນ້ຳອີກເນາະ ແຕ່ວ່າລາເອັກກະເກງໃຈເນາະພີ່ນ້ອງ ຊິເອົາເງິນໃຫ້ເພິ່ນ ເພິ່ນກະບໍ່ເອົານະ. ກະເລີຍຕອນນີ້ລາເອັກກະຍ່າງເລາະອອກມາແລ້ວເນາະ. ນີ້ ໝູ່ບ້ານແຫ່ງນີ້ 100 ກວ່າຫຼັງຄາເຮືອນເນາະ ແລ້ວກະແທບຊິເປັນພີ່ນ້ອງ ແບບພີ່ນ້ອງໃກ້ຄຽງກັນໝົດເລີຍເນາະ ຢູ່ໃນໝູ່ບ້ານນີ້ນະ. ນີ້ ບັນຍາກາດນະ ຄັກອີ່ຫຼີພີ່ນ້ອງ. ຍັງບໍ່ທັນໄດ້ກິນເຂົ້າແລງເລີຍ ມື້ນີ້ຊິພາທຸກຄົນມາຫາກິນເຂົ້າແຖວໝູ່ບ້ານນີ້ລະ. ນີ້ ນີ້ແມ່ຄ້າຂາຍຂອງກິນນະ. ສະບາຍດີ ຂາຍຫຍັງແດ່ນີ້? ເຈົ້າຂາຍຫຍັງແດ່ນີ້? ອັນນີ້ແມ່ນຫຍັງນີ້? ຊີ້ນງົວກັບຊີ້ນດອດ. ຊີ້ນໝູບໍ່ນີ້? ແມ່ນ. ພີ່ນ້ອງ ຄັກ. ໂຕນີ້ແມ່ນເອາະລາມ. ອັນນີ້ເອາະລາມ ເອາະລາມເມືອງງອຍ ເອາະລາມເມືອງງອຍເກົ່າເນາະ. ອັນນີ້ຂາຍແນວໃດນີ້? ໂຕນີ້ກໍ 20,000. 20,000 ເນາະ. ໄສ້ອົວຫັ້ນ 20,000. ອັນນີ້ນະ? ໂຕນີ້ 15,000. 15,000 ເນາະ 15,000 ກີບພີ່ນ້ອງ. ດຽວເຮົາມາຊິມເບິ່ງເນາະ. ນີ້ ອັນນີ້ 20,000 ອັນນີ້ເນາະ. ແມ່ນ. ອັນນີ້ 20,000 ອັນນີ້ຈະເປັນໄສ້ອົວນະພີ່ນ້ອງ. ໂອ້ ຄັກໆ ດຽວຊັ້ນຂ້ອຍເອົາອັນນີ້. ໂອເຄ ໂອເຄ. ມາວາງໄວ້ນີ້ກະຈານເລີຍ. ດຽວໃຫ້ເພິ່ນຊິແຕ່ງພາເຂົ້າໃຫ້ພີ່ນ້ອງ ລາເອັກຊິພາທຸກຄົນມາກິນເຂົ້າຢູ່ບ່ອນນີ້ເລີຍເນາະ. ຍັງບໍ່ທັນໄດ້ກິນເຂົ້າແລງຫັ້ນນະ ເລາະໄປເລາະມາ. ມາແລ້ວພີ່ນ້ອງ ນີ້ອາຫານລາວເໜືອເນາະ ເມືອງງອຍເກົ່າພີ່ນ້ອງ ເອາະລາມ ອັນນີ້ປີ້ງຊີ້ນໝູພີ່ນ້ອງ. ມາເດີ ມາເດີ ກິນເຂົ້າແລງນຳກັນ. ອັນນີ້ເຂົ້າໜຽວຮ້ອນໆເລີຍເນາະນີ້. ທຸກຄົນ ມາ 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 ກິນເຂົ້າແລງນຳກັນເນາະ. ເມື່ອຍເລາະຊົມບັນຍາກາດແລ້ວ ບັດນີ້ຫິວເຂົ້າເນາະ ຊິພາທຸກຄົນກິນເຂົ້ານຳກັນເດີ. ນີ້ຢູ່ທີ່ຮ້ານຂ້າງທາງທີ່ເພິ່ນຈະຍ່າງຊົມວິວໄປມານະພີ່ນ້ອງ. ມາພີ່ນ້ອງ ມາ ມາ ກິນນຳກັນ. ກິນເລີຍ. ນີ້ເຂົ້າໜຽວຮ້ອນຄັກນີ້ ປີ້ງຊີ້ນໝູລາວເໜືອເມືອງງອຍເກົ່າເນາະ. ແມ່ຈະເອົາໜໍ່ລູກຊິ ເຄີຍກິນ. ອໍ ໜໍ່. ເອີ ໜໍ່. ປາດ ແຈ່ວຈ້ຳບໍ່? ຈ້ຳ ຈ້ຳ ມີບໍ່? ມີ. ເອົາມາ ມາ ເອົາມາໃຫ້ແດ່. ປາດນີ້ ໜໍ່ເຮົາ ອັນ ໜໍ່ເຮົາປູກເອງ. ແມ່ຄ້າໃຈດີເນາະນີ້ ເພິ່ນເອົາໜໍ່ມາໃຫ້ກິນອີກນີ້. ອັນນີ້ໜໍ່ໄມ້ຫຍັງ? ບໍ່ຈັກຄືກັນ. ເອົາ ດຽວຖາມແມ່ເພິ່ນກ່ອນ ເພິ່ນຍັງຊິຕຳແຈ່ວໃຫ້ເນາະ. ມັນຂະໜາດເລີຍເນາະ ຊີ້ນໝູມັນແລ້ວກໍນົວ. ຄັກເລີຍເນາະ. ມາຊິມເອາະລາມ. ລາຍການ ແຊບບໍ່? ແຊບຫຼາຍ. ອັນນີ້ເພິ່ນເອີ້ນໝາກລີນໄມ້ ລູກເຄີຍກິນ? ອໍ ໝາກລິ້ນໃໝ່. ເອີ ໝາກລິ້ນໃໝ່. ໝາກອັນໃດ? ລິ້ນຟ້າບໍ່? ກໍແມ່ນລະ ແມ່ນ. ໝາກລິ້ນຟ້າ ບາງຄົນກໍເອີ້ນລິ້ນຟ້າ ບາງຄົນກໍເອີ້ນລິ້ນໃໝ່ເນາະ. ເອີ ເອີ້ນບໍ່ຄືກັນນະພີ່ນ້ອງ ແຕ່ລະບ້ານນະ. ນີ້ໝາກລິ້ນໃໝ່ ນີ້ປະ ອັນນີ້ແຈ່ວສົ້ມ ເພິ່ນມາຕຳແຈ່ວໃຫ້ນະພີ່ນ້ອງ. ອັນນີ້ໜໍ່ໄມ້ຫຍັງນີ້? ອັນນີ້ໜໍ່ໄມ້ຫົກ. ໜໍ່ໄມ້ຫົກເນາະ. ແມ່ນ. ອໍ ໜໍ່ໄມ້ເຈັດ ໄມ້ແປດ ໄມ້ເກົ້າ ບໍ່ມີບໍ່? ບໍ່ມີເນາະ. ບໍ່ມີ. ໂອ້ຍ ມີແຕ່ໄມ້ສາງ ໄມ້ຫົກ. ອໍ ໄມ້ສາງ ໄມ້ຫົກເນາະ. ເອີ ໄມ້ບົງ. ໂອ້ ນີ້ໜໍ່ໄມ້ຫົກພີ່ນ້ອງ ມາ ລູກເຄີຍກິນ ຊິມກັນ. ບໍ່ເຄີຍແລ້ວ ທາງບ້ານອັນລູກບໍ່ມີລະນີ້. ໂອ້ ທາງບ້ານລູກຢູ່ໃສລະ? ຢູ່ສະຫວັນນະເຂດ ຢູ່ໃຕ້. ໂອ້ ເຄີຍມາບໍ່? ບໍ່ ຮອດແຕ່ວຽງຈັນ. ອໍ ບໍ່ຮອດແຕ່ວຽງຈັນ. ອັນນ້ອງຊາຍແມ່ໄປບັກເຊ. ຢູ່ບັກເຊເນາະ. ຢູ່ບ້ານງວດເດ້. ອໍ ຢູ່ບັກເຊ ແມ່ຈະໄປຫາເພິ່ນ ແມ່ບໍ່ທັນໄດ້ໄປ. ອໍ ໄປ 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 ລອງໄປເບິ່ງ. ນີ້ລາວເໜືອພີ່ນ້ອງ ນີ້ແຫຼະ. ເອື້ອຍນ້ອງແມ່ມີເກົ້າຄົນນຳກັນ. ອໍ ຢູ່ນຳກັນນະ? ບໍ່ ຢູ່ມີແຕ່ແມ່ຜູ້ດຽວຢູ່ນີ້. ແລ້ວໃຜມາຢູ່ນຳຕອນນີ້? ກະລູກແມ່ຢູ່ນຳ. ລູກຊາຍມີບໍ່? ເອີ ລູກຊາຍໄປເຮັດຕຳຫຼວດຢູ່ເມືອງຫຼວງ. ອໍ ລູກສາວໄປຮຽນພາສາຢູ່ເມືອງຫຼວງ. ອໍ ໂດຍ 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 ພີ່ນ້ອງ ຢູ່ຫ້ວຍຊາຍສອງຄົນ ຢູ່ເມືອງຫຼວງສາມຄົນ ຢູ່ປາກເຊ ຢູ່ຊຽງຂວາງ ເອື້ອຍນ້ອງແມ່. ເໝາະກັບຕົ້ມໜໍ່ໄມ້ ໜໍ່ໄມ້ຫົກເນາະນີ້. ຈ້ຳແຈ່ວກະປິ ແຈ່ວປາແດກ ທາງລາວເໜືອ ສຸດຍອດເລີຍພີ່ນ້ອງ. ນີ້ແຊບຄັກທຸກຄົນ. ເພິ່ນມາ ແມ່ຄ້າເພິ່ນເອົາມາເຕີມໃຫ້ເລີຍເນາະ ໝາກລິ້ນໄມ້ ຫຼືວ່າໝາກລິ້ນຟ້າພີ່ນ້ອງ. ແຊບຄັກເລີຍ. ແຊບ. ໂອ້ຍ ເອາະລາມເດີ ນີ້ ເອາະລາມ ເອາະລາມ ເອາະລາມລາວເໜືອ. ເອົາແຊບແລ້ວກິນຕື່ມ. ໂອ້ ວ່າແຊບເພິ່ນເອົາມາໃຫ້ອີກ. ເອີ ແມ່ນີ້ຕ້ອງ ໂອ້ ກິນລອງເບິ່ງ ບໍ່ເຄີຍກິນ. ໃຈດີຂະໜາດເນາະແມ່ຄ້ານະ. ເປັນຕາ ຊື້ໄດ້ໜ້ອຍດຽວ ມັນຕື່ມບັກຫຼາຍໆໜຶ່ງ. ໂອ້ຍ ນີ້ ລະເອກຊື້ຊີ້ນໝູກັບເອາະລາມນະພີ່ນ້ອງ. ເພິ່ນເອົາມາຕື່ມໜໍ່ໄມ້ຫົກເນາະ ເພິ່ນເອົາມາຕື່ມອີກ ກາຍເປັນໜໍ່ໄມ້ເຈັດບັດນີ້. ໂອ້ ແລ້ວກະເອົາແຈ່ວມາໃຫ້ນຳ. ຄັກຂະໜາດເລີຍ ຄັກໆ ພີ່ນ້ອງ. ມາ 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 ບັດນີ້ແຫຼະໄດ້ຊິມອາຫານ ພວກໜໍ່ໄມ້ນະພີ່ນ້ອງ. ຄືໜໍ່ໄມ້ຫົກນີ້ມັນຈະຫວານດີເນາະ. ແມ່ນ. ແລ້ວກະອ່ອນຫັ້ນນະທຸກຄົນ ນີ້. ໂອ້ ຄັກໆ. ເອົາມາແລ້ວເຮົາກໍຕົ້ມເລີຍ. ອໍ ອັນນີ້ປູກເອງບໍ່ ຫຼືວ່າໄປເກັບຢູ່ພູຢູ່ຜາ? ເນາະ ພໍປູກ ປູກເອົາເນາະ. ເອີ ເຮົາເອົາຢູ່ປ່າມາປູກອັນນີ້. ອໍ ແຕ່ວ່າອັນນີ້ມັນເປັນຂອງທຳມະຊາດຢູ່ແລ້ວເນາະ. ກໍແມ່ນ. ປູກເອົາແລ້ວ ບໍ່ໄດ້ສະປຸນສະປຸຍໄດ໋. ເຮົາປູກງ່າຍຢູ່ບໍ່ ໜໍ່? ງ່າຍ ງ່າຍເນາະ. ເຮົາປູກແລ້ວມັນອອກພ້ອມເລີຍ. ໂອ້ ເນາະ ບັດນີ້ບ່າວລາເອກຊິໄດ້ແບກອັນໄປປູກຢູ່ບ້ານບໍ່ນີ້? ຈາກນີ້ໄປສະຫວັນນະເຂດກໍປະມານ 800-900 ຫຼັກພຸ້ນບໍ່? ຢ້ານເຂົາບໍ່ໃຫ້ເອົາຂຶ້ນລົດໄຟນະ. ແມ່ນ. ເຮົາຊິເອົາໄປປູກ ບໍ່ຍ່າງລູກໂອ້ ບໍ່ໄດ້ແລ້ວ ບໍ່ຍ່າງ ບໍ່ໄປແລ້ວ ບໍ່ໄປແລ້ວ. ຈະມາໃສອີກວະ ເອົາໜໍ່ໄມ້ຂຶ້ນລົດອີກເນາະ. ແມ່ມີສວນເດ້ ປູກໄມ້ ໄມ້ຊາງ ໄມ້ຫົກນີ້ ໄມ້ຊາງກໍກິນຄືກັນ. ໂອ້ ສະບາຍ. ປາແຈ່ວກໍແຊບຄັກອີ່ຫຼີພີ່ນ້ອງ. ໂອ້ ຖືກປາກຂະໜາດເລີຍ. ແມ່ກໍມາເຮັດອັນຕັ້ງບ້ານພັກຢູ່ສວນຝຣັ່ງນີ້. ໂອ້ ເນາະ ແຕ່ຊ່ວງນີ້ມັນບໍ່ມີແຂກ. ຊ່ວງແຂກຫຼາຍກໍຄືຍາມໜາວບໍ? ແມ່ນ. ເຂົາຈະມາກິນເຂົ້າກິນເຝີຢູ່ນີ້ເນາະ. ອໍ ມີ ຄືໃນຮ້ານແມ່ນີ້ມີຫຍັງແດ່ທີ່ແມ່ຂາຍນະ? ເຝີບໍ ຫຼື ແມ່ບໍ່ໄດ້ຂາຍໄດ້ກ່ອນຊ່ວງ ອໍ ມັນບໍ່ມີແຂກນີ້ ບໍ່ ຊ່ວງທີ່ມີແຂກນະ. ເອີ ຂາຍເຝີ ຂາຍເຂົ້າຊອຍ. ໂອ້ ເນາະ ເຮັດແບບເຮັດເຂົ້າຜັດ ເຮັດຂົ້ວ ອັນ ເຝີຂົ້ວ ເຈືອງໄຂ່ດາວຫັ້ນ. ໂອ້ ຖ້າລູກຄ້າຄົນໃດໄດ້ເຂົ້າຮ້ານແມ່ເພິ່ນແລ້ວ ໜ້າຈະຕິດໃຈຫຼາຍເນາະນີ້. ເພິ່ນແຖມຫຼາຍໆເດ້ພີ່ນ້ອງນີ້ ຊື້ໜ້ອຍດຽວເພິ່ນແຖມໃຫ້ເນາະນີ້. ລູກຄ້າມີແຕ່ວ່າລູກຄ້າຝຣັ່ງແຫຼະເນາະ. ແມ່ນ. ໂອ້ ສ່ວນຫຼາຍກໍແມ່ນໄກ ໄກເນາະ. ເອີ ໄກແບບພາແຂກມານີ້. ໂດຍ ໂດຍ ໂດຍ. ແລ້ວເພິ່ນບໍ່ກິນຢູ່ນຳແຂກ ແລ້ວເພິ່ນກໍມາກິນນຳແມ່ນີ້. ໂອ້ ຂອງກິນແມ່ຂາຍທຸກມື້. ໂອ້ ຄືສົມມຸດລູກຄ້າຝຣັ່ງເຂົ້າມານີ້ ແມ່ຈະຮູ້ຈັກພາສາເຂົາເຈົ້າຢູ່ເນາະ? ພໍຮູ້ບໍ່? ສ່ວນໜ້ອຍດອກ ສ່ວນໜ້ອຍເນາະ ແຕ່ພໍໄປມາພໍຮູ້ຢູ່ເນາະ ຖາມເຂົາເຈົ້າກິນເຂົ້າກິນນ້ຳເນາະ. ກິນເຂົ້າກິນນ້ຳນີ້ຮູ້ຢູ່. ໂອ້ ຄືວ່າສຸດຍອດເລີຍ ບ່າວເລັກຍັງບໍ່ຈັກເລີຍພາສາຝຣັ່ງ. ລູກແມ່ຍັງໄປຮຽນໄດ້ 2 ປີແລ້ວ ກຳລັງຮຽນເນາະ ດີລະ. ເພື່ອແບບມີແຂກມາຫຍັງມາທ່ຽວ ເຮົາລົມກັບເຂົາໄດ້ງ່າຍເນາະ. ລູກຊາຍລະມາຮຽນຢູ່ຈີນ 5 ປີ. ໂອ້ ແລ້ວຍັງມາເຮັດຕຳຫຼວດ. ໂດຍ ໂດຍ. ລູກຍິງນີ້ລະຮຽນພາສາອັງກິດ. ໂອ້ ດີຫຼາຍເນາະ ສຸດຍອດເລີຍມື້ນີ້. ແມ່ກໍເປີດຮ້ານໃຫ້ລູກ ລູກກໍເປັນຜູ້ຈັດການບັດນີ້ ດູແລນະພີ່ນ້ອງ. ແຊບຄັກ. ໜ້າແມ່ກໍບໍ່ເຮັດ ຖ້າເພິ່ນເຮັດລະປັ່ນເຂົ້າ ເພິ່ນເອົາເຂົ້າມາໃຫ້ກິນ. ໂອ້ ຈັກມື້ເຂົາຈັ່ງໄດ້ມາບ້ານເທື່ອໜຶ່ງ? ລູກນະ? ແມ່ນ. ປ້າ ເປັນປີ ເປັນປີຢູ່. ເລື່ອງ ໂອ້ ລູກຊາຍໄປຮຽນຢູ່ວຽງຈັນ 3 ປີ. ຈົບແລ້ວພັກມາຢູ່ເຮືອນນຳແມ່ 20 ປາຍມື້ ກັບໄປອີກລະ. ໂອ້ ຄິດວ່າເພິ່ນພັກເດືອນສອງເດືອນມາພໍແຮງແລ້ວເນາະ ມັນເສຍເງິນຫຼາຍເນາະ. ແມ່ນ. ຂີ່ລົດໄຟເດ້ພີ່ນ້ອງ. ຜູ້ຍິງຫັ້ນບໍ່ມາເລີຍປີນີ້. ໂອ້ ບໍ່ມາເລີຍ. ໄດ້ໂທຖາມຢູ່ບໍ່? ໂທແບບທາງໂທລະສັບເອົາເນາະ. ໂທຄູ່ມື້ເນາະ. ໂທເຫັນໜ້າກັນ. ອໍ ແຊບຄັກ. ຊື້ໂທລະສັບ ຊື້ຄອມໃຫ້. ອໍ ແມ່ນລະ. ມາ ມາ ໜໍ່ໄມ້ ຄັກສຸດເລີຍ. ນີ້ ເບິ່ງນີ້ ປາດໂທ້ ຄັກຂະໜາດເລີຍນະ. ມັກສຸດເລີຍ ໜໍ່ໄມ້ຫົກນີ້. ເຫັນແຕ່ເຂົາຂາຍຢູ່ເມືອງນ້ຳບາກ ແຕ່ວ່າບໍ່ໄດ້ຊີມເທື່ອ. ແມ່ນ ຢາກຊີມຢູ່ ແຕ່ວ່າມັນບໍ່ມີໝ່ອງກິນນະ ຕ້ອງໄປຊື້ເອົາໄປກິນຢູ່ເຮືອນພັກ ເພື່ອຊິຮອດເຮືອນພັກ ຢ້ານມັນບູດມັນອັນນັ້ນກ່ອນ ຕ້ອງນັ່ງກິນຢູ່ຫັ້ນເລີຍ. ແຊບ ແຊບ ແຊບ. ຂອບໃຈຫຼາຍໆເດີແມ່ເດີ ໂຊກດີ ທີ່ຕົ້ມໜໍ່ໄມ້ແຊບໆສູ່ກິນ ໜໍ່ໄມ້ຫົກພີ່ນ້ອງເນາະ ແລ້ວກະເພິ່ນເອົາມາຕື່ມອີກໜໍ່ໜຶ່ງເປັນໜໍ່ໄມ້ເຈັດ ບາດນີ້ເນາະ. ໂອ້ຍ ແຊບຫຼາຍ ຄັ້ງແລກຂອງບ່າວລາເອັກທີ່ໄດ້ກິນອາຫານເມນູລາວເໜືອພີ່ນ້ອງ ຮູ້ສຶກວ່າຖືກປາກຖືກໃຈຫຼາຍເນາະ. ດຽວມື້ອື່ນຟັງເບິ່ງເນາະ ບາງທີອາດຊິມາຊິມອີກກໍວ່າໄດ້. ຂອບໃຈຫຼາຍໆເດີ. ເຈົ້າ ໂອເຄ ດຽວລາເອັກເດີນທາງໄປທີ່ພັກກ່ອນ. ໂດຍ ໂດຍ ດຽວມາທ່ຽວຮອບໜ້າຊິມາກິນຮ້ານເພິ່ນນີ້ແຫຼະເນາະ. ແມ່ນ ຖືກປາກຖືກໃຈຫຼາຍ. ຂອບໃຈ ຂອບໃຈ ໄປກ່ອນເດີ. ເຈົ້າ ໂຊກດີ. ໂດຍ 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 ປາດ ແຊບຫຼາຍເນາະ ຄືອາຫານເມນູແຕ່ລະຢ່າງນີ້ ສຸດຍອດເລີຍພີ່ນ້ອງເນາະ ຖືກປາກລາເອັກຫຼາຍ. ຂອບໃຈຫຼາຍໆນີ້ເນາະ ແມ່ຄ້າກຳລັງຖ້າລູກຄ້າມາຊື້ອີກເນາະ ຈັກໜ່ອຍເນາະ. ນີ້ ໄປທຸກຄົນ ດຽວຈະພາທຸກຄົນເຂົ້າເຮືອນພັກນຳກັນເນາະ ວັນນີ້ຊິໄປຫາພັກຜ່ອນຢ່ອນໃຈເນາະພີ່ນ້ອງເນາະ. ໄປ ສຸດຍອດບັນຍາກາດຍາມແລງ. ນີ້ຊິວຂະໜາດເລີຍ ໝູ່ບ້ານນີ້ຄັກອີ່ຫຼີເລີຍທຸກຄົນ. ເຕີ ບັນຍາກາດເຮືອນຊານບ້ານຊ່ອງ. ອັນນີ້ເປັນຟືນດັງໄຟຂອງຊາວບ້ານ ເກັບໂອນເລີຍ ປະມານນີ້ເລີຍ. ໄປເຮືອນພັກແລນໂບ ຢູ່ບໍລິເວນແຄມນ້ຳອູນະທຸກຄົນ. ໄປໆໆ ພີ່ນ້ອງ. ນີ້ເນາະ. ໂອ້ ໃບບອນ. ໂອ້ ນີ້ບັນຍາກາດທຸກຄົນ ຄັກເລີຍ. ຜູ້ ທາງນີ້ກໍແມ່ນເຮືອນພັກເນາະ ນີ້ເຮືອນພັກ ຫຼືວ່າຮ້ານອາຫານກໍມີຈຸດນີ້ນະ. ໂອ້ ນີ້ ນີ້ບັນຍາກາດຍາມແລງເນາະ. ໂອ້ ຄັກໆໆ ຖືກໃຈຫຼາຍນີ້ ບາດນີ້ ສຸດຍອດເລີຍທຸກຄົນ. ນີ້ ນີ້ທຸກຄົນເນາະ ບ່າວລາເອັກກະມາທ່ຽວນະ ຮູ້ສຶກວ່າພູມໃຈຫຼາຍທີ່ຕົວເອງມາຮອດໝູ່ບ້ານນີ້ນະ. ຮູ້ສຶກວ່າດີຫຼາຍ ບັນຍາກາດໝູ່ບ້ານນີ້ແບບຊິວຄັກອີ່ຫຼີພີ່ນ້ອງ. ລາເອັກກະໄດ້ກັບມາຫ້ອງແລ້ວຕອນນີ້ເນາະ ໄດ້ກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ກໍຄືຊາວບ້ານແຖວນີ້ນະ ເຂົາເຈົ້ານະຕ້ອນຮັບເປັນຢ່າງດີຄັກຂະໜາດເລີຍພີ່ນ້ອງເນາະ. ຄືແຕ່ລະຄົນນີ້ເຂົາເຈົ້າຈະຍິ້ມແຍ້ມແຈ່ມໃສນະ ທັກທາຍເຮົານະ ນີ້ສຸດຍອດເລີຍ. ນີ້ແຫຼະຄົນລາວຄົນມີນ້ຳໃຈພີ່ນ້ອງເນາະ. ນີ້ ແລະຊ່ວງນີ້ນັກທ່ອງທ່ຽວຈະບໍ່ຄ່ອຍມາທ່ຽວຫຼາຍເນາະ ກໍເພາະວ່າເປັນຊ່ວງລະດູໜ້າຝົນເນາະ ມັນມາຍາກທ່ຽວຍາກເນາະພີ່ນ້ອງເນາະ. ນັກທ່ອງທ່ຽວກໍເລີຍບໍ່ມາຫຼາຍເນາະ. ເຂົາເຈົ້າຈະມາ ຄືນັກທ່ອງທ່ຽວແບບອາເມລິກາບໍ ຫຼືວ່າຝຣັ່ງເສດ ເຂົາເຈົ້າຈະມາຊ່ວງລະດູໜ້າໜາວນະພີ່ນ້ອງ. ເດືອນ 3 ເດືອນ 4 ບາງທີກະເດືອນ 12 ນະ ຫຼາຍພີ່ນ້ອງ ຈົນບໍ່ມີໝ່ອງນອນເນາະ. ລາເອັກໄດ້ທັກຖາມຊາວບ້ານຫັ້ນນະເນາະ. ແລະຊ່ວງນີ້ນະ ບາງຮ້ານເພິ່ນກໍປິດໄປເນາະ ເພາະວ່າລູກຄ້າບໍ່ຄ່ອຍມີເນາະພີ່ນ້ອງ. ແຕ່ລາເອັກນະມັກມາທ່ຽວຊ່ວງນີ້ເດ້ ເປັນຊ່ວງລະດູໜ້າຝົນນີ້ແຫຼະ ເພາະວ່າເຮົາມັກບັນຍາກາດແບບສົດຊື່ນ ມີທະເລໝອກ ແລ້ວກະມີຕົ້ນໄມ້ໃບຫຍ້າຂຽວສົດງົດງາມຊີ້ນະພີ່ນ້ອງ. ລາເອັກມັກສີຂຽວນະ ກໍເລີຍມາລະດູນີ້ເນາະພີ່ນ້ອງ. ແຕ່ລະດູໜ້າແລ້ງນີ້ ຕົ້ນໄມ້ໃບຫຍ້າມັນຈະບໍ່ຂຽວ ມັນຈະບໍ່ສົດຊີ້ນະພີ່ນ້ອງ ມັນຈະສີແຫ້ງໆຈັກໜ່ອຍເນາະ. ເອົາ ສຳລັບຄລິບນີ້ລາເອັກຂໍລາໄປກ່ອນ ດຽວເຈີກັນໃໝ່.